ະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດເດີ. ມື້ນີ້ພາອໍໂຕ້ມາຈຸບຂາອີກແລ້ວ. ສະບາຍດີເດີ. ຕົນເພິ່ນຂະໜາດພີ່ນ້ອງເອີຍ, ມື້ນີ້ຫາຄືໜັກເລີຍ ເຈີສາມເຂັມເນາະ. ປາດໂທ້ ຈັກຊິໄຫ້ຂະໜາດໃດເນາະ. ກຳລັງລໍທ່ານໝໍເພິ່ນມາຈຸບຂາໃຫ້. ມື້ນີ້ມາຮອດສວຍພີ່ນ້ອງ ແດດຈົນອອກເກືອບ 9 ໂມງແລ້ວ. ເພື່ອຫັ້ນເພື່ອນີ້ ເພິ່ນແນມເບິ່ງຫັ້ນເບິ່ງນີ້ ເພິ່ນແນມເຫັນແລ້ວພີ່ນ້ອງ. ແນມຂະໜາດເລີຍ ອໍໂຕ້ ແນມກ້ອງອີກເດ້. ອໍໂຕ້ເບິ່ງກະຕ່າຍບໍ່ລູກ? ເບິ່ງກະຕ່າຍນ້ອຍບໍ່? ເພິ່ນນອນຫຼັບມານຳລົດພີ່ນ້ອງ ຫາກະຕື່ນ. ຕາເອ ອໍໂຕ້ ອ້າຍແນມສັງລູກ? ຫຶ? ເປັດ. ອ້າຍແນມສັງລູກ? ສະບາຍດີປ້າລຸງ. ອໍໂຕ້ມາຈຸບຂາດູ. ເປັດ. ແນມພາບວາດງາມຂະໜາດ. ໂຮງໝໍຊຸມຊົນອຸທຸມພອນ. ຕາຍ ຕາຍ ຕາຍ. ກະຕ່າຍກິນແຄຣອດ. ມາຮອບກ່ອນແນມບໍ່ເຫັນ ມາຮອບນີ້ແນມເຫັນແລ້ວ ເຫັນຊັດແจ๋ວແລ້ວ. ເບິ່ງຂະໜາດ. ປ່ຽນເປັດກ່ອນ. ອ້າຍເບິ່ງແມວ ແມວ. ວ່າຊິບໍ່ພາມາສັກແລ້ວ ຢ້ານເຈັບ. ສັກໃຫ້ຄົບ. ໃຫ້ເບິ່ງອອກເບິ່ງມາບໍ່ໄດ້ຕໍ່ໄປ. ເພາະວ່າລະຫັດອັນຫາເຂົາຂີ້ເຂົາຂ້ອງ ຕໍ່ໄປພຸ້ນແຫຼະ ເພິ່ນຊິກວດໃນນັ້ນເດ້ ສົມມຸດເພິ່ນຊິອອກນອກປະເທດ. ໂອ້ຍ ອຸ້ຍ ແພງ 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 ໂອ້ ແພງ ແພງ ອ້າຍຄຽດບໍ່ລູກ? ຕັດພາບມາທີ່ວັນໃໝ່ເລີຍເນາະພີ່ນ້ອງ. ຜ່ານມາ 3 ວັນແລ້ວ ຫຼັງຈາກອໍໂຕ້ສີດວັກຊີນມາເນາະ, ສີດທັງໝົດສາມເຂັມຮອບນີ້ພີ່ນ້ອງ. ອໍໂຕ້ໄດ້ສີດຕອນອາຍຸ 3 ເດືອນກັບ 20 ວັນເນາະ. ພໍດີເປັນໄຂ້ຢູ່ 2 ວັນເນາະ, ບັກອ້າຍເປັນໄຂ້ເນາະລູກເນາະ, ເປັນໄຂ້ຢູ່ 2 ມື້ເລີຍ ບັກອ້າຍນະເນາະ. ເປັນໄຂ້ແລ້ວກະງໍແງພີ່ນ້ອງ. ຖ້າສີດສອງເຂັມໃນຮອບກ່ອນນະ ຄືໄຂ້ມື້ດຽວ ວັນດຽວ. ຮອບນີ້ນະໄຂ້ 2 ວັນ ວັນທີ 3 ຈຶ່ງຫາຍເນາະ. ອາຍຸ 3 ເດືອນກັບ 20 ວັນ ໄດ້ສີດສາມເຂັມ ຖືວ່າໜັກພີ່ນ້ອງເອີຍ. ສາມເຂັມນີ້ ໂອ້ ສັກເຂົ້າໂຕຂາ ປົກໂລດ. ຂະໜາດສັກອັນດຳເຂັມເນາະ ເດັກນ້ອຍບາງຄົນກໍຍັງແບບ ໂອ້ຍ ໄຫ້ຈົນຫຼາບ. ພີ່ມິວ ລູກອັນພີ່ສາວເດ້ພີ່ນ້ອງ ໄປສີດວັກຊີນໄຂ້ຫວັດໃຫຍ່ ໄຫ້ ເປັນໄຂ້. ເຈັບບໍ່ລູກ ເຈັບເນາະລູກເນາະ. ໂອ້ຍ ດີແຕ່ຜ່ານມາໄດ້ແລ້ວພີ່ນ້ອງເອີຍ. ສາວສຸກກະກັງວົນຫຼາຍ ມື້ທີ່ສີດວັກຊີນມາສາມເຂັມ. ໂອ້ຍ ສາວສຸກຄິດແລ້ວຄິດອີກວ່າບໍ່ຢາກພາໄປທີແລກ. ຄິດໄປຄິດມາກະ ຄັນບໍ່ພາໄປກະ ມັນກະບໍ່ເປັນການດີຕໍ່ລູກ, ລູກຊິບໍ່ມີພູມຄຸ້ມກັນ ກໍເລີຍຕ້ອງພາໄປສີດໃຫ້ມັນຄົບເນາະ. ອໍໂຕ້ໄດ້ໄປສີດວັກຊີນມານີ້ສາມຮອບ, ຮອບລະສອງເຂັມ, ສອງເຂັມ ແລ້ວກະສາມເຂັມ, ລວມທັງເບິດເຈັດເຂັມແລ້ວ. ບາດນີ້ອໍໂຕ້ກະຊິໄດ້ຫ່າງອີກ 6 ເດືອນ ຈຶ່ງໄດ້ໄປສີດໃໝ່ພີ່ນ້ອງ. ບາດນີ້ນະ ເພິ່ນນັດອີກທີເປັນເດືອນ 3 ປີ 2027 ປີໜ້າພີ່ນ້ອງ ເພິ່ນນັດອີກ. ສາວສຸກກະດີໃຈຫຼາຍພີ່ນ້ອງ ທີ່ຜ່ານມາໄດ້ແລ້ວ, ພາລູກສີດວັກຊີນສາມເຂັມ. ສີດສອງເຂັມກໍຖືວ່າຫຼາຍແລ້ວ, ນີ້ສາມເຂັມຖືວ່າ ໂອ້ຍ ແຮງຫຼາຍເນາະພີ່ນ້ອງ, ສາມເຂັມ ກັບເດັກນ້ອຍຫາກໍຊິ 3 ເດືອນ 20 ວັນ. ແລ້ວກໍເພິ່ນຢອດຢາໃຫ້ພ້ອມ ສອງຢົດ. ນຸ້ຍ ອຸ້ມຫຼາຍເປັນເຈັບ ເຈັບແດງເດ້. ແດງນະ. ອຸ້ມຂີ້ແຮ່ຫິ້ວຫຼາຍເດ້ ກໍຫຍັບລົງມາໜ້ອຍໜຶ່ງ. ເພິ່ນກະໄຫ້ງໍແງທຳມະດາ ຕາມພາສາສີດວັກຊີນຫັ້ນແຫຼະພີ່ນ້ອງ. ເພາະວ່າສາວສຸກນະ ແປະມັນຝຣັ່ງໃຫ້ເພິ່ນແຫຼະ ຄືວ່າ ຮູ້ສຶກວ່າມັນກະຊິລົດແກ້ປວດໄດ້ຫຼາຍ ເພາະວ່າມັນຝຣັ່ງ ສາວສຸກເອົາມາແຊ່ເຢັນ ແລ້ວກະປາດແປະ ປາດແປະ ມັນເຊົາເຢັນແລ້ວກະແກະອອກ. ຮູ້ສຶກວ່າເພິ່ນກະບໍ່ງໍແງແບບເກີນໄປໄດ໋ ກະພໍແບບຮັບມືໄດ້ຢູ່. ອັນນີ້ນະເພິ່ນໄຫ້ໄດ໋ພີ່ນ້ອງ ໄຫ້ໄດ້ຢູ່ເທິງ. ສາວສຸກພາຢູ່ແຕ່ໃນບ້ານ ຢາກລົງມາຫຼິ້ນ ແມ່ເຖົ້າກະເລີຍພາລົງມາຫຼິ້ນພີ້. ມານີ້ມັນເຢັນ ຮັບລົມທຳມະຊາດ ມື້ໃດກະຮັບແຕ່ອັນພັດລົມ. ມານີ້ໂລດ ມັນໄດ້ເບິ່ງຕົ້ນໄມ້ໃບຕອກຂຽວເນາະແມ່ເນາະ. ຫາກລະວັງຍຸງພີ່ນ້ອງເອີຍ. ໂຊພຸງເດ້ນີ້ ໂຊພຸງເດ້ນີ້ ອ້າຍໂຊພຸງບໍ່ລູກ? ມັນກະບໍ່ຫຼາຍປານໃດ ມັນກະບໍ່ໄດ້ ຕອນອັນຊື້ເສື້ອພີ່ນ້ອງ ເອັຟເສື້ອໃນຕິກຕັອກ ປ້ານາງວ່າໃສ່ໄດ້ຮອດປີພຸ້ນແລ້ວເສື້ອ. ຈັກພັດເສື້ອປາໄຫຼຂຶ້ນບາດນີ້. ຂະໜາດຕອນນີ້ 3 ເດືອນ 4 ເດືອນກະໂຊພຸງແລ້ວ. ຈັກເສື້ອໃດຂຶ້ນໄດ໋ ເສື້ອຂ້ອຍໄດ໋. ລະວັງຍຸງເດີລູກເດີ ລະວັງຍຸງເດີ. ຄອຍເພາະມາແຕ່ການ ເພາະໄປການ ໄດ້ຫຍັງນໍມາຝາກນ້ອງມື້ນີ້ນໍ? ຢຽບລົງ ຢຽບລົງ. ມື້ອື່ນກະເປັນວັນສິນນັ້ນ ໃສ່ບາດທຳມະດາ ກະບໍ່ແນ່ໃຈຊິໄດ້ລົງບໍ່ ຢ້ານພໍ່ເພິ່ນໄປການ ວັນພະ. ແຕ່ເກົ່າຄືມັນຢູ່ມັນສຸກ. ຫຶ? ແຕ່ເກົ່າຄືຢູ່ມັນສຸກ. ຢູ່ກະເປັນບາງອາທິດ ບາງອາທິດເພິ່ນຢາກພັກກະພັກ. ຊ່ວງນີ້ວ່າຕ້ອງໄປການປົກກະຕິ ບໍ່ຢາກຂາດ. ຢາກຍ່າງເລີຍ ເອີຍ ເມື່ອຍເລີຍ ຢາກຍ່າງເລີຍ ມາ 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 ມາຫາແມ່ມາ ຫາແມ່ມາ ຫາແມ່ມາ. ໂອ້ຍ ຍ່າງບາດນີ້ເມື່ອຍເລີຍ ໂອ້ຍ ຢາກຍ່າງເລີຍ ເອົາ ຍ່າງກະຢຸດລະ. ມາເມື່ອຍບໍ່ລູກ? ຫຶ? ເມື່ອຍໄດ໋ ທຳແຂນເດ້. ມື້ນີ້ກະບົດຄຶ້ມໆເນາະພີ່ນ້ອງ ຝົນກະຫຼອຍມາຢູ່ໄດ໋ບາງເທື່ອເນາະແມ່. ເມື່ອກີ້ນີ້ຕົກແມ່ໆ ປາລະພັດເຊົາ ຄືນວານນີ້ ຄິດວ່າຊິຕົກແຮງ ພໍໄດ້ລົງມາເປີດຫູເປີດຕາໜ້ອຍໜຶ່ງ. ຄືນນີ້ບໍ່ໄດ້ຕົກ ຄືນ ແດດໃຫ້ອັນສອງມື້ແລ້ວ. ທາງຢູ່ຝັ່ງໄທຍັງຕົກຢູ່ ມື້ວານນີ້ນາງວ່າກາງເວັນນະ ນ້ຳບັກຫຼາຍເນາະ. ເຮົາບໍ່ໄດ້ໄປເລາະໃສເລີຍ ຝົນຕົກ ລົງມາລຸ່ມກະບໍ່ໄດ້ ລົງມາລຸ່ມກະບໍ່ໄດ້. ມື້ວານຊືນນີ້ມັນແດດ ພໍ່ເພິ່ນພາໄປຫຼິ້ນ ພາໄປຫຼິ້ນນຳຍ່າພີ່ນ້ອງ ຍ່າບໍ່ສະບາຍປານໃດ ມາສີດຢາ. ກະເພາະເພິ່ນຂຶ້ນ ກະເລີຍພາໂອໂຕ້ໄປຫຼິ້ນ ມັນແດດ ຢູ່ເຮືອນຫຼາຍ ໂອໂຕ້ເພິ່ນກະແບບຢ້ານຄົນແລ້ວພີ່ນ້ອງເອີຍ ບໍ່ຄ່ອຍເຫັນໃຜ ເຫັນແຕ່ພໍ່ກັບແມ່ ແມ່ເຖົ້າ ບໍ່ລູກ? ຫຶ? ລະວັງຍຸງເດີ ລະວັງຍຸງເດີ. ໂອ້ຍ ເຫັນມະຂາມນ້ອຍຢາກກິນອັນກັບແຈ່ວປາແດກ ອັນຜັກສະແງງເດີພີ່ນ້ອງນີ້ ເຕັມເລີຍ. ແນມກ້ອງບໍ່ລູກວະ? ຕອນນີ້ພໍ່ເພິ່ນກະມາແຕ່ການແລ້ວພີ່ນ້ອງ ມາແລ້ວກະພາປ່ຽນເຄື່ອງ ລ້າງໜ້າລ້າງຕາ ອຸ້ມລູກ. ມື້ນີ້ໄດ້ປີ້ງໄກ່ມາກິນແລງ ປີ້ງໄກ່ເຊໂນພີ່ນ້ອງ. ອັນນີ້ຍັງປີ້ງລະແສນປາຍເນາະ ອັນນີ້. ໂອ້ ອັນນີ້ຫາປີ້ງໃໝ່ໆ ແບບແຊບເລີຍພີ່ນ້ອງ ບໍ່ແຫ້ງ. ໂອ້ ໄດ້ຂະໜົມ ໂອ້ ຂະໜົມມາຝາກສາວສຸກ ພໍດີເລີຍ ຫິວຢູ່ພໍດີພີ່ນ້ອງ. ແມ່ເຖົ້າກະຕຽມຊິເມືອລະ ແມ່ເຖົ້າຊວນລູກເຂີຍອອກໄປປ່ອຍອັນນ້ຳ ຕຽມຫວ່ານປຸຍ ແດດອອກໃຫ້ໜ້ອຍໜຶ່ງລະ. ແມ່ນນ້ຳຫຼາຍບໍ່ຊະແມ່? ພຽງໃດ? ຝົນຕົກອັນຫຼາຍມື້ສະສົມຫຼາຍແລ້ວເນາະ ແຕ່ກີ້ບໍ່ມີເນາະ. ມັນຂັງຢູ່ຫັ້ນເລີຍເນາະ ມັນຕ່ຳເດ້ພາກນັ້ນ. ໂອ້ ເພິ່ນດີໃຈໄດ໋ແມ່ ພໍ່ເພິ່ນມານະ. ໂອ້ຍ ດີໃຈ ເພິ່ນຈັກຫຍັງນີ້ ອັນຍິ້ມເປີຍໆ ຊິໄດ້ລົງມາເລາະ. ຍິ້ມ ເຮັດຍິ້ມໃສ່ເຮົາອີກແລ້ວ. ຍິ້ມຂ້າງດຽວອີກໄດ໋. ອັນນີ້ ສະບາຍດີເດີ. ອຸ້ຍ ມາແຕ່ວຽກພີ່ນ້ອງ. ດີໃຈບໍ່ລູກ? ຈະເອ ດີໃຈໄດ້ລົງມາເລາະບໍ່ລູກ? ໂຕ ຈະ ຈະເອ ຍິ້ມອີກ ຍິ້ມໃສ່ແມ່ອີກ ຍິ້ມປະຊົດອີກ. ຮູ້ລະ ມີໃຜ າໄປຫາເລາະ ຢ້ານໆຄົນເອີຍ ພາໄປເຫັນຄົນຫຼາຍໆກ່ອນ. ລຶງແຕ່ສາມຄົນນີ້ລະ ພໍ່ແມ່ແມ່ເຖົ້າ. ພາໄປເລາະສະຫວັນກ່ອນ. ພາໄປເລາະສະຫວັນນີ້ເນາະ. ບັດນີ້ຍາມໃດກະຍ່າງລົງໄປຫຼິ້ນທາງໂຮງຮຽນ ເຫັນຫຼາຍໆຄົນ. ຂະໜາດເຂົາເຂົ້າໂຮງຮຽນລະໄປເດີ. ຖາມໄດ້ກ່ອນ 3-4 ເດືອນກ່ອນ. ເຂົາເຂົ້າໂຮງຮຽນລະໄປເລາະເດີ ຢ້ານຄົນນະ. ເອົາໂຕຂາວໄດ້. ໄອລົດຕິ. ຖອນຫາຍໃຈຈັງວັນນີ້ລູກ. ໄອລົດຕິ. ກິນນົມອີ່ມແລ້ວພີ່ນ້ອງ ເມື່ອກີ້ນີ້. ໄອລົດຕິ. ຮ້ອງກິກໆ ຢາກໃຫ້ແມ່ລົງ ພາມາເລາະ ແມ່ພັດຄາປ້ຳນົມເມື່ອກີ້ນີ້. ຈັກໂລແລ້ວ ເອົາໂຕນີ້ 8 ໂລແລ້ວບໍ່ຈັກພີ່ນ້ອງ. ຍັງຂຶ້ນ 8 ໂລແລ້ວເດີ. ມື້ນັ້ນ 7 ໂລ ມື້ນັ້ນ 7 ໂລ 3. 7 ໂລ 3 7 ໂລ 3 ແລ້ວ. ບໍ່ ຢ້ານເບິດເດືອນນີ້ອີກບໍ່ ຈັ່ງຮອດ 8 ໂລ. ຂຶ້ນເດືອນລະ 7 ຂີດ 8 ຂີດເນາະ. ເອົາໂຕ ຢູ່ນຳແມ່ພີ່ນ້ອງ ໄດ້ບໍ່ຕ້ອງປ່ອຍນ້ຳ ກຽມຫວ່ານປຸຍກ່ອນພີ່ນ້ອງເອີຍ. ເພິ່ນຊິອອກໄປສົ່ງແມ່ເຖົ້າ. ແດດ. ຝົນຕົກບໍ່ຢູ່ເຊໂນ ຫວ່າງຕອນບ່າຍຫະ ຄືຟ້າມືດ? ຕົກບໍ່ແຮງ. ມື້ອື່ນວັນສິນ ສິນເພັງນະ. ແມ່ເພິ່ນວ່າຊິຢູ່ເປັນໝູ່ກ່ອນ. ເອີ ອ່ະ ໄປ. ນີ້ ໃຫ້ແມ່ເຖົ້າອຸ້ມຖ້າ ແມ່ເຖົ້າອຸ້ມ ແມ່ເຖົ້າອຸ້ມ. ແມ່ເຖົ້າໄປ ໄປເບິ່ງນ້ຳ ເບິ່ງເຂົ້າ ເບິ່ງນ້ຳກ່ອນ. ໄກ່ກໍກິນເນາະແມ່ເຈົ້າ ກິນໄດ້ເນາະ ປີ້ງໄກ່ ແບ່ງ ໂຕໃຫຍ່. ເອົາ ຫາເຖົ້າ ຫາເຖົ້າ. ກໍໄດ້ຈັກມືພໍ່ເພິ່ນບໍ່ຢາກມາໄດ໋. ແນມເບິ່ງ ອ້າຍໂຕກິນບໍ່ໄກ່ນີ້? ໂອ້ຍ ແນມເຫັນນະແມ່. 8-9 ເດືອນໃຫ້ມັນກິນ ນາງ 9 ເດືອນກິນອາຫານ. ແມ່ນ ເຂົາເຈົ້າໃຫ້ກິນຢູ່ ບັດກິນເປັນ ແຕ່ວ່າຕ້ອງລະອຽດບົດ. ນາງເອົາຖ່ານມາແລ້ວກໍຈົກຫົວຫຍັງ ນ້ຳມັນ. ອັນນີ້ນີ້ ໂອ້ຍ ຄືແນບປີ້ງໄກ່ລະເລີຍ. 5 ເດືອນປາຍ ຕຽມຍ່ວງເຂົ້າ 6 ເດືອນ ກໍເລີ່ມຊິໃຫ້ເພິ່ນລິ້ມລອງລົດຊາດເຂົ້າແລ້ວ. ໃຫ້ເພິ່ນຮຽນກິນ. ບໍ່ຮູ້ວ່າຊິກິນເກັ່ງບໍ່ ຫຼືວ່າຊິກິນບໍ່ເປັນເນາະ. ເບິ່ງຄົນນີ້ ເຈົ້າວ່າໃດແມ່? ໂອ້ ມັນກໍຊິຄ່ອຍກິນແຫຼະ. ຄືຊິກິນເກັ່ງບໍ່ ເບິ່ງຄົນເຈົ້າວ່າ? ຫຶ? ຄືຊິກິນເກັ່ງບໍ່ນີ້? ຫຶ? ກິນເກັ່ງບໍ່? ກິນເກັ່ງບໍ່ຈັກຄົນນີ້ ເບິ່ງຫຸ່ນນະ. ຫຶ? ກິນເກັ່ງບໍ່ຈັກ. ແກ້ວກອງໄວ້ ກອງໄວ້ ກິນພຸ້ນ ຈະຢູ່ມັນບໍ່ໄດ້. ມັນຕິດໄປໃນຖົງຂະຫຍະເດ້. ແນມເບິ່ງໄກ່. ອັນນີ້ໄດ້ ອັນນີ້ຖາວໄດ້ ນີ້ຖາວເຊິ່ງໄດ້. ປະຕູແນມເຫັນແລ້ວບໍ່ ອຳໂບ? ຮະ? ເບິ່ງອຳໂບ ເບິ່ງອຳໂບ. ອ້າຍແນມເຫັນບໍ່ອຳໂບຫະ? ຮະ? ອຳໂບ ອຳເບ ອັນນີ້ ເຢັນຂະໜາດຍາມແລງພີ່ນ້ອງ. ເອົາ ໄປລະ ມາພັດໄປ ເຫັນເນາະ ກຳລັງຊິມາເບິ່ງງົວພັດໄປປະ ເອົ້າ ປະແລ້ວ ງົວກໍບໍ່ໃຫ້ເບິ່ງຕາມ ງົວກໍໄດ້ ໂອ້ຍ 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 ງົວໄປແລ້ວ. ສາວສຸກກໍຊິໄດ້ຂໍຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງ ຂໍຕົວໄປລ້າງກວດນົມລ້າງຖ້ວຍກັນເດີ. ແມ່ເຖົ້າເພິ່ນເອົາທ່າ ຢາກນອນ ຢາກເອົາໄປໃສ່ອູ້ ອີ່ມນົມລະ. ໂອ້ຍ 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 ງົວເບິ່ງປະ. ລ່າສຸດແມ່ເຖົ້າເຈະລົງໄປເບິ່ງງົວລະ ຢ້ານຫຼານບໍ່ເຫັນ ເບິ່ງຢູ່ເທິງ. ໂອ້ຍ ໂອ້ຍ. ຫຼານກໍມັກໄດ໋ບາດນີ້ພີ່ນ້ອງເອີຍ ມັກເລາະໄດ໋ຫຼານກໍໄດ້.